ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆທ່ານເດີ. ຄລິບນີ້ສາວຍັງກໍຊິພາເລາະ ພາຊັອບປິງຕາມປົກກະຕິ ຂອງຟຣີ ພີ່ນ້ອງ ຂອງຟຣີມາອີກແລ້ວ. ຢູ່ນີ້ຄືເມືອງວໍນັດຄຣິກ ລັດຄາລິຟໍເນຍນັ້ນເອງ. ຮອດມື້ເຂົາຖິ້ມຂີ້ເຫຍື້ອອອກກໍຊິປະມານນີ້ເດີພີ່ນ້ອງ. ສາວຍັງກໍເລີ່ມເລາະອອກມາແລ້ວ ໄປສີ່ຊອຍຫ້າຊອຍນີ້ແຫຼະ. ນີ້ກໍມາເຈີຂອງຖືກເຈີອີກແລ້ວ ຊິເອົາອີ່ຫຍັງດີເນາະ ລົດກໍລົດນ້ອຍ ຊື້ບໍ່ໄດ້ ຕ້ອງເຈີຖັງຂີ້ເຫຍື້ອຢູ່ແຈນັ້ນເມື່ອກີ້. ຕັ່ງພີ່ນ້ອງ ໂຕະຕັ່ງ ນັ່ງຢູ່ພາກ ນັ່ງຢູ່ຫຼັງບ້ານບໍ ໜ້າບ້ານນີ້ ໂອ້ຍ ແຕ່ບໍ່ມີປັນຍາເອົາດອກ ເລາະຕໍ່ພີ່ນ້ອງເອີຍ. ນີ້ກໍຈະມີຕູ້ເຢັນນ້ອຍນຳ ແຕ່ກໍມີຫຍັງຫຼາຍໆ ແຕ່ມື້ນີ້ຝົນຕົກເດີພີ່ນ້ອງເດີ. ເຂົາກໍຈະເຊີຖົງຢາງປິດຢ່າງດີ ຈະບໍ່ເຮັດສຸສະຄືແຕ່ລະເທື່ອທີ່ຜ່ານມາເນາະ ເພາະວ່າຢ້ານຖືກຝົນເດ້ ມັນປຽກແລ້ວກໍຊິເຊີບໍ່ໄດ້. ສະນັ້ນເຂົາຕ້ອງປິດຢ່າງດີ. ສາວຍັງກໍບໍ່ຄ່ອຍມີເວລາຊິມາໄຂເບິ່ງ ສະນັ້ນສາວຍັງຊິແນມພາງໆໄປ ຖ້າໂຕໃດເຫັນສົນໃຈ ກະວ່າຢາກໄດ້ ສາວຍັງຈະລົງເບິ່ງໃຫ້ມັນເກີໆໜ້ອຍໜຶ່ງ. ນີ້ກໍຊິປະມານນີ້ລະ ນີ້ເປັນກອງເປັນກອງຢູ່ແຕ່ລະໜ້າຕໍ່ໜ້າເຮືອນຂອງໃຜຂອງມັນ ຈະເປັນກອງຢູ່ແບບນີ້ເດີພີ່ນ້ອງເດີ. ສາວຍັງກໍເຫັນແນວສົນໃຈ ສຸແວບສຸແວບ ສາວຍັງກໍຊິຈອດປຶບລົງໄປເບິ່ງ ເຫັນແກ້ວຢ້ຽມຢູ່ສອງອັນພີ່ນ້ອງ ແກ້ວຢ້ຽມ ຫຼືວ່າແກ້ວ ແລ້ວແຕ່ເອີ້ນເດີ ໃຊ້ສຳເນີເອີ້ນແກ້ວຢ້ຽມ ຫຼືວ່າກະຈົກ ກໍແລ້ວແຕ່ຄັນສ່ອງບໍ. ສາວຍັງກໍຊິເອົາໂຖດອກໄມ້ ຖັງດອກໄມ້ໄປປູກຜັກແດ່ຈັກໜ່ອຍ ເອົາຈັກສອງອັນເລີຍ. ຊັ້ນກໍມາເບິ່ງເຈົ້າຕໍ່ໄປ ສາວຍັງກໍ ໂອ້ ບໍ່ມີເວລາຫຼາຍຊິມາຂາຍເບິ່ງຖົງດຳນີ້ ແຕ່ວ່າທຸກສິ່ງທຸກຢ່າງຍັງເຊີໄດ້ໝົດເດີພີ່ນ້ອງເດີ. ໂຕນີ້ກອງຢູ່ນີ້ບໍ່ແມ່ນຂີ້ເຫຍື້ອເດີ ແຕ່ມັນເປັນຂອງເຊີໄດ້ ເປັນຂອງຟຣີຫັ້ນນະພີ່ນ້ອງ. ຖ້າເປັນຂີ້ເຫຍື້ອເຂົາຈະເອົາເຂົ້າຖັງ ເຂົ້າກະຖັງເຍີໆ ຖັງຢາງທີ່ວ່າລຽນຢູ່ຂ້າງຫັ້ນ. ໂຕທີ່ກອງຢູ່ຈັ່ງຊີ້ແມ່ນເຂົາສາມາດເອົາໄປເຊີຕໍ່ໄດ້ ຍັງມີປະໂຫຍດຢູ່ ດັ່ງທີ່ທ່ານເຫັນນີ້ລະພີ່ນ້ອງເອີຍ. ນີ້ ເຊັ່ນວ່າເປັນກອບຮູບບໍ ເປັນເຄື່ອງຈັກຕັດຫຍ້າ ເຄື່ອງດູດຝຸ່ນບໍ ໃນໂຕນີ້ກໍເອົາໄປເຊີເດີພີ່ນ້ອງເດີ. ໄປກັ້ນສວນຜັກສວນເລີ ຕະນົກຕະໂນເຂົ້າກໍໄດ້ເດ້ນີ້ນະ ຜ້າໂພກຜ້າພົມນີ້ ສົນໃຈໂຕໃດກໍສາມາດຈັບຂຶ້ນລົດໄດ້ເລີຍ. ແຕ່ວ່າສາວຍັງນີ້ບໍ່ມີບ່ອນມ້ຽນລະ ເຮືອນກໍລົ້ນ. ແລະນີ້ກໍຄືຈໍແວ່ນ ຈໍແວ່ນນີ້ກໍຍັງງາມຢູ່ເດ້ ຄັກຢູ່ເດ້ພີ່ນ້ອງເອີຍ. ສາວຍັງກໍບໍ່ມີຜູ້ໃດຊື້ເພື່ອເບິ່ງ ແລ້ວກໍບໍ່ໄດ້ເອົາອະເລີສົນໃຈດອກນີ້ ກໍຖ່າຍໃຫ້ເບິ່ງ. ຫຼາຍຄົນມັກເບິ່ງແບບນີ້ວ່າຊັ້ນ. ໂອ້ຍ ແນວນີ້ກໍເປັນແນວນີ້ ສາວຍັງກໍຖ່າຍໃຫ້ເບິ່ງລະ ປະມານນີ້ລະພີ່ນ້ອງເດີ. ນີ້ກໍຄືເສົາໄຟນັ້ນເອງ ເອົາດອກໄຟເຊີມັນກໍຫຸ່ງຫັ້ນແຫຼະ ມີບ່ອນສຽບມັນເນາະ. ໃນກໍປະມານນີ້ແຫຼະ ແຕ່ລະໜ້າເຮືອນເຫັນບໍ່ ເປັນກອງອະເຍາະອະເຍາະອະເຍາະຢູ່ແຈນັ້ນແຈນີ້ ແຈນັ້ນແຈນີ້ຢູ່. ສາວຍັງກໍຊິຈອດໄປ ໂອ້ ເຮືອນນີ້ກໍຫຼາຍໆ ໂຕນີ້ນີ້ ຈັກແມ່ນຫຼາຍ ຈັກແມ່ນຕັງ ຈົນເປັນ 10 ເປັນ 20 ໜ່ວຍ ພີ່ນ້ອງນະ. ເບິ່ງເຈົ້ານີ້ເດ້ ມັນເປັນສອງພາກໄປທາງນີ້ເດ້. ສາວຍັງກໍຈັກຊິລົງໄປທາງໃດ ເບິ່ງໄປທາງນີ້ແຫຼະ ໄປທາງໜຶ່ງກໍຍັງທາງໜຶ່ງຢູ່. ນີ້ ແຕ່ລະອັນນີ້ກໍເປັນເອົາໄດ້ພີ່ນ້ອງ ແຕ່ວ່າເຮືອນເຮົາບໍ່ໄດ້ມີບ່ອນເກັບມ້ຽນສ່ຳນີ້ດອກ ມັນຫຼາຍໂພດ. ສາວຍັງກໍເກັບອອກຄືກັນ ມື້ນີ້ນະ ສາວຍັງກໍເອົາອອກມາກອງຢູ່ໜ້າບ້ານຄືກັນ. ສິ່ງທີ່ສາວຍັງເກັບທີ່ຜ່ານມານະ ສາວຍັງກໍເກັບອອກ ແລ້ວສາວຍັງກໍເຫັນໂຕເມີ ສາວຍັງກໍເກັບເມືອ ແລ້ວເອົາໂຕເກົ່າອອກ ເອົາໂຕເມີເຂົ້າເມືອ ປະມານນີ້ຕະຫຼອດແຕ່ລະປີເນາະ. ປີໜຶ່ງເພິ່ນຈະຖິ້ມສອງເທື່ອເດີພີ່ນ້ອງເດີ. ເຂົາຈະບໍ່ເກັບແນວເກົ່າເອົາໄວ້ເຮືອນໃຫ້ມັນຮົກ ເຮືອນເຂົາຈັ່ງວ່າສະອາດສະອ້າງນະ. ໂອ້ ສາວຍັງເຫັນທໍ່ນ້ຳ ທໍ່ນ້ຳ ສາວຍັງຕ້ອງການທໍ່ນ້ຳໄປຫົດຜັກເດີ ເພາະວ່າຢູ່ເຮືອນນະມັນກໍເລີ່ມແບບວ່າມັນສັ້ນຫັ້ນນະ ສາວຍັງກໍເລີຍຊິເອົາໂຕຍາວນີ້ແຫຼະນີ້ ແຕ່ວ່າຍັງແຂງແຮງດີ ສາວຍັງກໍຕ້ອງມາກວດສອບເບິ່ງກ່ອນນະ. ນີ້ໆໆໆ ຕ້ອງຈອດມາເບິ່ງກ່ອນ ຕັ່ງນີ້ງາມ ງາມ ສີກໍພິງໆຂະໜາດເລີຍ ນີ້. ແຕ່ມັນກໍຢຽບເຂົ້າເຊີແນວແນ່ ເຮົາກໍຕ້ອງໄປພັດຖູເອົາ ຖ້າຢາກໄດ້ວ່າຊັ້ນ. ແລ້ວກໍຈະມີຕັ່ງ ອັນນີ້ຄາຊິດເບບີ ແລ້ວກໍຈະມີຕັ່ງ ໂຕນີ້ກໍຍັງງາມຢູ່ ຖ້າວ່າຕ້ອງການກໍສາມາດມາເອົາໄດ້ເລີຍນີ້. ແຕ່ສາວຍັງບໍ່ມີໝ່ອງມ້ຽນແລ້ວ ນີ້. ຫຼັງຈາກນັ້ນກໍຊິໄປຕໍ່ໄປເລື້ອຍໆ ເຫັນບໍ່ ເຂົາເຊີກັບ ເຊີກັບໄປຈັ່ງຊີ້ ແມ່ນເຄື່ອງເອເລັກໂທນິກບໍ່ ມີເຄື່ອງປະດັບອັນນັ້ນອັນນີ້ໄດ໋ພີ່ນ້ອງ. ແຕ່ສາວຍັງກໍບໍ່ໄດ້ໄປຄົ້ນດອກ ພ້າວມາຖ່າຍຊູແວບຊູແວບໃຫ້ເບິ່ງຊື່ໆ. ນີ້ ຈະກອງໄວ້ແບບນີ້ ມີຮອດຖັງອົກຊອກອົກຊີ ມີຮອດເຕົາກອກເຕົາແກັສ ມີຕັ່ງ ແມ່ນໄໝ ກອງໄວ້ແນວນີ້ພີ່ນ້ອງ. ສາວຍັງກໍມ່ວນ ມ່ວນໄດ້ມາເລາະແບບນີ້ນະ ແຕ່ບໍ່ມີຄວາມສາມາດເອົາໄດ້. ອັນເລີຍກໍເຫັນ ເຫັນແລ້ວກໍຢາກໄດ້ ເຫັນແລ້ວກໍຢາກໄດ້ ກໍມາເບິ່ງ ແລ້ວກໍມ່ວນຫູມ່ວນຕາໄປຊີ້ແຫຼະພີ່ນ້ອງເອີຍ. ນີ້ ຂະໜາດວ່າພ້າວໆເຮັດເຄື່ອງຂາຍກໍຍັງມາເລາະໃຫ້ເບິ່ງນີ້. ຄັນມີຄູ່ມາເລາະນະແຮງມ່ວນພີ່ນ້ອງ. ປະມານນີ້ແຫຼະ. ສາວຍັງກໍເລາະໄປຕື່ມໜ້ອຍໜຶ່ງ ຈັກໜ້ອຍກໍຊິກັບມາເຮືອນແລ້ວພີ່ນ້ອງ. ລອງເບິ່ງມີອັນເດີເດັດໆບໍ່? ສາວຍັງເຫັນອັນເດີເດັດໆທາງໜ້າແລ້ວພີ່ນ້ອງ. ເຫັນແລ້ວ ເຫັນແລ້ວ ທາງໜ້າໜ້ອຍໜຶ່ງ ກຽມໄປເບິ່ງທາງໜ້າໜ້ອຍໜຶ່ງເດີ. ສາວຍັງເຫັນຊູແວບຊູແວບຢູ່ເບື້ອງຊ້າຍມືພຸ້ນໃນ. ສາວຍັງເຫັນຊຸດຕັ່ງ ຕັ້ງງາມໆຢູ່ນີ້. ປ້າ ເຮັດເທື່ອຊິມີລົດໄປເຊີໄປເນາະນີ້ນະ. ຄັນມັນຢູ່ເກີໆເຮືອນກໍໄຄ ມັນກໍອອກຈາກເຮືອນປະມານຫ້າບລັອກເຮືອນ ສັນຍັງອອກຈາກນີ້ແຫຼະ ຫາທາງຫາຫອມ ຫາຫອມ. ຂ້ອຍບໍ່ມີຄວາມສາມາດຊິຍົກໄດ້ດອກ. ໂຕນີ້ງາມອີ່ຫຼີ ສັນຍັງຖືກເຈີເດີ ຕັ້ງຊຸດນີ້ຖືກເຈີອີ່ຫຼີ ເອົາໄປໄວ້ໜ້າບ້ານກໍໄດ້ ຫຼັງບ້ານກໍໄດ້. ໂອ້ຍ ສຸດທ້າຍກໍ sorry ບໍ່ມີຄວາມສາມາດເອົາໄປໄດ້ ຕົວປ່ອຍ. ແລະນີ້ກໍຄືລົດຖີບ ແລ້ວກໍເລີທາງຢູ່ນີ້ນະ ລົດຖີບກໍລົດຖີບລຸ້ນດີລຸ້ນແພງໄດ໋ນີ້ນະ. ນີ້ ໄປຕໍ່ເລີຍ ໄປຕໍ່ເລີຍ ຊອບຕໍ່ພຸ້ນນະ ອະຍະ ຢູ່ຈັກອັນເລີອັນກວ່າ ນີ້ນະ ພີ່ນ້ອງ ມີອັນດູດຝຸ່ນດູດຜົມ ໂອ້ ຄັກເຮງ ເຮັດຈັ່ງເດີ ກໍໄດ້ແຕ່ເບິ່ງຊື່ໆຫັ້ນແຫຼະນີ້. ຫຼັງຈາກນັ້ນກໍຊິຂີ່ຕໍ່ໄປນີ້ ເຫັນບໍ່ ສອງຂ້າງນີ້ກໍສູ້ແວບສູ້ແວບ ນີ້ກໍຈະມີຕັ້ງມີລໍ້ເລີປະມານນີ້. ໂອ້ ໂຕນີ້ເຂົາເຊີຖົງລຽບຮ້ອຍ ໂຕນີ້ມັນຢ້ານຖືກຝົນຕົກນີ້ ລົດສັນຍັງກໍຍັງປຽກຢູ່. ແລ້ວກໍມີຖັງຂີ້ເຫຍື້ອງາມໆຢູ່ນັ້ນ ໂອ້ ກໍຢາກເອົາຢູ່ ແຕ່ເມື່ອກີ້ສັນຍັງເອົາອັນໜຶ່ງແລ້ວ ຖັງຂີ້ເຫຍື້ອ. ໂຕນີ້ກໍເຊີຖົງລຽບຮ້ອຍ ບາງເທື່ອກໍຈະເປັນເຄື່ອງນຸ່ງບໍ່ ເຄື່ອງທີ່ເປັນເອເລັກໂທຣນິກບໍ່ ຈະບໍ່ໃຫ້ຖືກຝົນ ເຂົາກໍຈະອັດມ້ຽນໄວ້.